ຊື້ຂະໜົມມາຝາກປ້ານ້ອຍເນາະ ປ້ານ້ອຍເນາະ. ຊື້ຂະໜົມນີ້ເດີ ຂະໜົມມາຝາກເພິ່ນ. ສະບາຍດີ ສະບາຍດີ. ສະບາຍດີ. ໃຫ້ຢູ່ດີມີແຮງເດີປ້ານ້ອຍເດີ. ເຮັດແນວໃດ ຢູ່ໄປເນາະ. ເຮັດແນວໃດ ເຖົ້າແລ້ວ ບໍ່ມີລູກມີຫຼານກໍສູ້ໄປເນາະ. ເຮືອນກໍນ້ອຍໆ ກໍຢູ່ໄປ ໄຄແຕ່ມຸງສັງກະສີກໍພໍຢູ່ຢູ່. ເອົາ ຢູ່ໄປແບບຊີ້ແຫຼະ ເຮັດແນວໃດ ດວງເຮົາເກີດນຳວາສະໜາ ດວງເຮົາເນາະ ດວງຊະຕາເນາະ. ດວງຊະຕາ ເຮົາເກີດມາໄດ້ສ່ຳນີ້ກໍສ່ຳນີ້ເນາະ. ໄດ້ສ່ຳນີ້ ໄດ້ສ່ຳນີ້ແຫຼະ ເຮືອນສ່ຳນີ້ກໍ ເຮືອນໃຫຍ່ນະ ບໍ່ມີຄົນຢູ່ແມ່ນບໍ່ເຮືອນນະ? ບໍ່. ເຈົ້າບໍ່ຂຶ້ນຢູ່ພຸ້ນແຫຼະ? ໂອ້ຍ ສູງໆບໍ່? ເຮືອນ ລົງຍາກໄປ ເຮືອນລູກສາວໄດ້ເຮັດແຕ່ກີ້ເນາະ. ເພິ່ນເຮັດເຮືອນກໍບໍ່ໄດ້ ເພິ່ນຂຶ້ນເຮືອນແລ້ວບໍ່ ຕອນເພິ່ນເສຍຫະ? ຂຶ້ນເຮືອນໃໝ່ແລ້ວບໍ່? ຍັງ ຍັງບໍ່ໄດ້ຂຶ້ນຈ້ະເນາະ. ເຮັດເຮືອນແລ້ວກໍຍັງບໍ່ທັນແລ້ວ ຈຳເຮືອນແລ້ວແລ້ວເນາະ ຫາກໄປກ່ອນເນາະ. ເຮັດເຮືອນແລ້ວກໍລູກໄປກ່ອນ ປະເຮືອນ ປະໄວ້ໃຫ້ແມ່ ແມ່ກໍບໍ່ໄດ້ຢູ່ເນາະ ເຖົ້າແລ້ວກໍຢູ່ເຮືອນນ້ອຍນີ້ເນາະ. ແລ້ວ ລືມຜົວໄປ ເຊົາແລ້ວ. ຊິຢູ່ແບບນີ້ເລີຍ. ຢູ່ແບບນີ້ເລີຍ. ອາໄສວ່າ ໃຊ່ວ່າຄັນມີຜູ້ຢາກມັກຮັກກະມາເຮັດໄຮ່ເຮັດນາໃຫ້ກິນກະຊິເອົາ ບໍ່ແມ່ນຕິ? ເອົາ ເອົາ ເອົາກໍ ຜູ້ໃໝ່. ຜູ້ໃໝ່. ຜູ້ເກົ່າ ຄັນເປັນຜູ້ໃໝ່ຫັ້ນເອົາ. ຄັນຜູ້ໃໝ່ກໍຮູ້ຈັກໄດ້ມາແລ້ວ ໂອ້ຍ ກູກໍບໍ່ເອົາມັນອີກນະ. ບໍ່ ບໍ່ ບໍ່ໄປຊີ້ແຫຼະ ຄັນຮູ້ຈັກຫຼາຍມັນກໍບໍ່ເອົາ ຜູ້ໃໝ່ຫະ. ຄົນດີນີ້ແຫຼະ. ເອົາ ຄົນດີຫັ້ນມັນເອົາຂ້ອຍແລ້ວ ມັນເຮັດແນວນັ້ນເຮັດແນວນີ້ ກູກໍປະມັນແລ້ວ. ປ້າ ລົມແລ້ວເດີ ບັດນີ້ລົມມາແລ້ວເດີ ບັດນີ້. ລົມ ມາແລ້ວເດີ ບັດນີ້. ລົມແຮງເລີຍບໍ່? ມາແລ້ວ ລົມໜາວ ຈັກໜ້ອຍອອກໜາວແລ້ວນີ້. ເຈົ້າກໍໜາວແລ້ວ ນອນຜູ້ດຽວ ບໍ່ມີຄູ່ແລ້ວ ນອນຜູ້ດຽວ ມີແຕ່ກອດໝອນແລ້ວບັດນີ້. ບໍ່ ເອົ້າ ໜາວເດ້ ນອນຜູ້ດຽວເດ້ ຫາຜ້າຫົ່ມຫຼາຍໂຕເດີ. ຜ້າຫົ່ມກໍມີແຕ່ຜ້າຫົ່ມບາງໆ ຊ່ຳ ປານໃດຍາຍນອນ ມັນໜາວໄດ໋ ຈັກແລ້ວດັງໄຟນອນໂລດເນາະ. ບໍ່ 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 ເຂົາຄຽກ ໂອ້ຍ ຕ້ອງຫອຍເປົ່າໂຕບໍ່ປານນີ້. ລົມມາແລ້ວ ບາດນີ້ເດືອນ 11 ແລ້ວເນາະ ໃກ້ຊິຮອດເດືອນ 11 ໃກ້ຊິຮອດເດືອນ 11. ຢ່າມັນຕີຫຍັງ ມັນລ້ຽງ ລ້ຽງໄກ່ນ້ອຍໂຕໜຶ່ງ ຢູ່ຜູ້ດຽວ ລ້ຽງໄກ່ໂຕດຽວ. ໄກ່ບໍ່ໄກ່ຜູ້ໄປເນາະ. ແມວຈັກໂຕ ລ້ຽງແມວ? ແມວສອງໂຕ. ແມວກໍນອນນຳບໍ່? ບໍ່ ແລ້ວມັນກໍນອນຜູ້ດຽວມັນ. ມັນບໍ່ໄດ້ເອົາປູເອົາປາມາບໍ່ກາງຄືນ? ຈັກນຳຫົວມັນນະ. ບໍ່ ຢ່າມັນເອົາປາເອົາຫຍັງມາໃຫ້ກິນຕອນກາງຄືນ. ມັນໄດ້ປາໄດ້ນົກ ປຸ້ນມັນຂຶ້ນເທິງ. ມັນຮູ້ຈັກຄວາມ ຢ້ານແຕ່ເຮົາເອົາມັນ. ບໍ່ ໄດ້ນົກໄປຈັງ? ນົກຈອກຫັ້ນເດ້. ບໍ່ ມັນໄດ້ປາກໍມັນຂຶ້ນທວນເຮືອນພຸ້ນ. ແລ້ວຍັງໃຫ້ກິນ ແລ້ວຈະວ່າ ໃຫ້ຂ້ອຍລູກເອີຍ ໃຫ້ຂ້ອຍ ແຮງແລ້ວທຶກໆ. ມື້ນີ້ຂ້ອຍບໍ່ໄດ້ເກືອເຂົ້າ ກໍຈະບໍ່ມີແນວກິນ. ເວົ້າແລ້ວເປັນຕາສົງສານປ້ານ້ອຍເນາະ. ແລ້ວກໍລ້ຽວເບິ່ງປາກຂ້ອຍອັນນີ້ໃຫ້ ໄປທາງໃດກໍຢ້ານແຕ່ຂ້ອຍໄປປ່າ. ເຈົ້າກິນເຂົ້າໜຽວບໍ່? ໜຶ້ງເອງກິນເອງໄປເດີ. ໜຶ້ງເອງກິນເອງ. ໜຶ້ງແຕ່ເຊົ້າບໍ່? ໜຶ້ງແຕ່ ຊ່ຳນີ້ຂ້ອຍລຸກໜຶ້ງເຂົ້າ. ປາໂຕ ໃຜເອົາຟືນເອົາໄຟໃຫ້ຂຶ້ນໃຫ້ເຈົ້າ? ຊວນທາງນັ້ນ ມາ. ເຄີຍຢູ່ຜູ້ດຽວແລ້ວກໍພໍຢູ່ໄດ້ເນາະ. ກໍຢູ່ຜູ້ດຽວກໍຢູ່ໄດ້. ແຕ່ເບັດກໍຄຶດແດ່ຫຼາຍຈັກໜ້ອຍເນາະ ແລກໆໄປເດີ. ບໍ່ໄດ້ຢາກຄຶດນະ. ບໍ່ ແຕ່ເບັດຫັ້ນກໍຄຶດແດ່ຫວາ. ດຽວນີ້ຢ່າແລ້ວເນາະ. ດຽວນີ້ເຮັດຢາກຄິດແລ້ວນະ. ຢາກ ຄິດວ່າຕົວເອງອາຍຸກໍຫຼາຍແລ້ວ ຂີ້ຄ້ານຄິດເນາະ. ຄິດໄປໄປແຮ່ງບໍ່ດີໆເດ້ ຄົນເຮົາຄິດຫຼາຍເນາະ. ບໍ່ຄຶດແນ່. ມີຢູ່ບໍ່ມືຄິດ? ຂ້ອຍວ່າອົກແນ່ ບໍ່ອົກແນ່ ຂ້ອຍເວົ້າຊີ້ໃຈຂ້ອຍ. ບໍ່ ມື້ໃດອົກກໍອົກ ສົມມຸດວ່າມື້ໃດອົກກໍໄຫ້ພຸ້ນແລ້ວ. ອົກຄຶດຫຍັງ? ໄຫ້ປືນພຸ້ນແລ້ວ. ຄຶດໄປຫຍັງກໍຄຶດນະ? ຄຶດບໍ່ມີແນວກິນໄຫ້ເລີຍ. ຄຶດບໍ່ມີແນວກິນ? ເອີ. ຄຶດບໍ່ມີແນວກິນລະໄຫ້? ໄຫ້ແລ້ວ ບໍ່ມີໃຜ. ກໍໃຫ້ລູກຫຼານໄປຫາປາເດ້ ກາງຄືນເຂົາບໍ່ໄດ້ຫາເຫຍື່ອງບໍ່ ເດັກນ້ອຍນີ້? ເຫຍື່ອງຄືວ່າໃຈດີເຂົາກໍໃຫ້ ບໍ່ໄດ້ໃຈຮ້າຍເຂົາກໍບໍ່ໃຫ້. ເຂົາໃຫ້ ເຂົາລ້ຽງ ເຂົາຕ້ອງໄດ້ແຊກເຮົາກິນເຮົາເອງ. ເຂົາເຈົ້າມາໃຫ້ຫອຍສາລີໃຫ້ ບໍ່ກິນ ຂ້ອຍຢ້ານເບື່ອ. ເຮັດແນວໃດຈຶ່ງເບື່ອ ຫອຍສາລີ ໄປຈຶ່ງເບື່ອ? ເບື່ອ ກິນແລ້ວກິນຫົວ. ເອົາຕາມັນອອກແຫຼະ ສະນັ້ນມັນຈະກິນຕາມັນ ຫອຍສາລີເດ້. ບາງຄົນກໍເບື່ອຕາມັນໄດ໋. ເອີ. ບາງຄົນກໍບໍ່ເບື່ອ ແລ້ວແຕ່ບາງຄົນ. ໂອ້ຍ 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 ປ້ານ້ອຍເອີຍ ຄິດໄປຄິດມາກະບໍ່ຈັກແນວຊິເວົ້າ. ຢູ່ໄປເນາະ. ຢູ່ໄປ ຢູ່ໄປ ຈັກຢູ່ໄປວ່າໃດ? ຢູ່ໄປຈັ່ງຊີ້ແຫຼະ. ຢູ່ໄປເຮັດຫຍັງກໍບໍ່ໄດ້ເດ້. ເອີ. ລູກຫຼານກໍບໍ່ຢູ່ນຳ. ຄັນມື້ໃດບໍ່ມີເງິນພໍເກັບ ກໍຢູ່ຢາກນ້ຳກໍຈົນໄຫ້ພຸ້ນແຫຼະ. ໂດຍ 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 ໂດຍ. ກໍບໍ່ມີໃຜມາເອົາໃຫ້ ບໍ່ມີເງິນ. ໂດຍ ໂດຍ. ໄຫ້ວົກໆກໍດີເດ້. ໂດຍ ໂດຍ. ໄຫ້ບໍ່? ເຄີຍໄຫ້ບໍ່? ໄຫ້ເດ້. ໄຫ້ບໍ່ມີຫຍັງ? ໄຫ້ບໍ່ມີຂອງກິນກໍໄຫ້. ເດັກນ້ອຍຊິບໍ່ຫົວບໍ່ ໄຫ້ບໍ່ມີຂອງກິນ? ເຂົ້າໄປເບິ່ງແຊວໆ. ເອີ. ຄວາຍເຈົ້າຈັກໂຕ? ຄວາຍເຈົ້າ ສີ່ໂຕ. ຄວາຍສີ່ໂຕ. ງົວຍັງຈັກໂຕ? ງົວ ງົວສີ່ໂຕ. ອໍ ຄວາຍສີ່ໂຕ ງົວສີ່ໂຕ. ເອີ. ແລ້ວເຂົາແມ່ທະໂປນເຂົາມີບໍ່ຄວາຍ? ບໍ່ມີ. ລ້ຽງຄວາຍເຈົ້າ? ເອີ. ເຂົາບໍ່ມີ. ນັ້ນລະກໍວ່າລ້ຽງເອົາເດີ ລ້ຽງເອົາລູກມັນ ເຂົາວ່າ. ລູກຫຼານເອີຍ ເຈົ້າບໍ່ຂາຍ ຢ່າຊູຢາກໄດ້ຫຍັງດອກ. ຊູບໍ່ຢາກອີຫຍັງເນາະ ເດັກນ້ອຍ. ເປັນຜູ້ໃຫຍ່ເພິ່ນຢາກໄດ້ເນາະ. ເອີ ເຂົາລ້ຽງເຂົາກໍໄດ້ ບາດນັ້ນ ປານເຮົາຊິເອົາໄປນຳ ຄັນເຮົາໄປ. ເອີ. ກໍເປັນຂອງເດັກລູກຂອງຫຼານ ຢ່າເຂົາ. ນັ້ນລະກໍວ່າລ້ຽງ ຊູລ້ຽງ. ໂດຍ ໂດຍ ໂດຍ. ກູປະມູນໃຫ້ຊູແລ້ວນີ້. ນາກໍມີ ງົວກໍມີ ຄວາຍກໍມີ. ຄັນຂ້ອຍບໍ່ປະໄວ້ ຂ້ອຍກໍຂາຍໝົດແລ້ວ ບໍ່ໄວ້ເຮັດຫຍັງເນາະ. ເອີ ດີແລ້ວ. ເຂົາບໍ່ຄຶດ ນັ້ນແຫຼະ ເຂົາບໍ່ຄຶດ. ເຖົ້າປານນີ້ແລ້ວກໍຂາຍນະເດີ ຜູ້ຄົນເນາະ. ເອີ. ຄັນບໍ່ຄຶດໃສ່ລູກຫຼານແມ່ນນະ. ເອີ ຄັນບໍ່ຄຶດໃສ່ລູກຫຼານ ລູກຫຼານຫຼາຍ ຄິດວ່າໄວ້ໃຫ້ເຂົາເນາະ. ເອີ. ແມ່ນ ແມ່ນ ແມ່ນ. ເຂົາວ່າໄວ້ເຮັດຫຍັງ ບໍ່ຄ່ອຍບໍ່ຢາກໄດ້ດອກ. ບໍ່ຈັກເທບຊັ້ນເນາະ. ເພິ່ນໃຫ້ລ້ຽງກໍດີແລ້ວຈະໄດ້ເນາະ. ເອີ. ລູກຫຼານເຂົາບໍ່ຮູ້ຫຍັງດອກ ເຂົາບໍ່ໄດ້ຄິດຊະ ບໍ່ໄດ້ຄິດຄືເຮົາໃດ໋. ດຽວເຂົາເວົ້າວ່າດຸໄປທາງງົວຄວາຍເຈົ້າ ວ່າຊັ້ນແຫຼະເຂົາເວົ້າເນາະ. ເອີ ວ່າຊັ້ນ. ຄິດຊິເຈົ້າລ້ຽງກັນແລ້ວເຈົ້າໄດ້ເນາະ ເຮົາເຖົ້າແລ້ວຊິເອົາໄປໃສເນາະ. ເອີ ເຂົາວ່ານ້ຳໄຫຼໃນຫົວຫຼານເຈົ້າໄປຊັ້ນໄດ້ແລ້ວ. ບໍ່ ອໍ ເຂົາບອກ ແອລະເປັນຜົວ ຜູ້ອື່ນກໍບໍ່ເວົ້າເດ້ ເວົ້າແລ້ວແອລະຄົນນະເນາະ. ເອີ ກໍບັກດາເປັນຜົວ ໃຫຍ່ຊື່ໆເດ້ ອັນນີ້ຈັກຄວາມ. ເອີ. ຄັນໄກ່ອື່ນບໍ່ໄດ້ຍິນເນາະ ສຽງປາກ. ໂດຍ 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 ໂດຍ. ໃຫຍ່ ຢູ່ໄປນັ້ນແຫຼະ ເຮັດແນວໃດເນາະ. ເອີ ຢູ່ໄປຕາມເປັນຕາມເກີດ ຈັກຊິເຮັດແນວໃດ. ໃຊ່ ໃຊ່ ບໍ່ຮອກກໍບໍ່ເປັນໃຈ. ນ້ອງກໍນ້ອງຜູ້ຊາຍ ເຂົາຜູ້ຍິງກໍໃຄແດ່ເນາະ. ເອີ ເຂົາຈະໄດ້ຢູ່ນຳເຮົາ ເຮັດຢູ່ເຮັດກິນເນາະ. ເອີ ເປັນຜູ້ຊາຍເຂົາກໍໄປຕາມໃຈເຂົາ ມັນລະກຶກເກີຍ ໄວລຸ້ນຊຸມື້ນີ້ເດີ. ເອີ ໄປວ່າປີໜ້າເຂົາບໍ່ເຮັດນາ ໄປກຸງເທບ. ອ້າວ ໄປກໍໄປ ເຂົາວ່າ. ບໍ່ ເພິ່ນວ່າປີໜ້າຊິບໍ່ເຮັດນາ. ເອີ. ເພິ່ນຊິຫາລົງຫາເງິນ. ເຂົາກໍຊິຂາຍໝົດ. ຂ້ອຍວ່າໃຫ້ເຈົ້າຊາວໜຶ່ງ ກູບໍ່ເອົາ ຂ້ອຍວ່າຊາວໜຶ່ງ. ຫຍັງ ແມ່ນຫຍັງ? ເຂົ້າຫັ້ນ ຄັນໃຫ້ກູ 30 ກູເອົາ. ຊິເອົາໄປໃສ ໄປໃສໝົດ? ຂາຍໝົດເລີຍ. ເພິ່ນວ່າ ເອົາໃຫ້ເຈົ້າ 20 ສອບ ເພິ່ນວ່າ. ຂ້ອຍມັນກໍບໍ່ກຸ້ມກິນ ເອົາມາໃຫ້ 30. ບໍ່ ເຈົ້າເມືອ ເຈົ້າຈະກິນນຳຂ້ອຍໄດ້ຊະ. ເອີ ເພິ່ນເວົ້າວ່າຊັ້ນ ຂາຍກັບເຂົ້າ ຄັນກ່ຽວເຂົ້າແລ້ວນີ້ຈັກຊິໄດ້ເທົ່າໃດເນາະ. ຈັກຊິໄດ້ຈັກສອບເຂົ້າຫວານ ຈຳໄວ້ເດີ. ເອີ. ບໍ່ແນ່ນະ ມັນບໍ່ຄືເຂົ້າດຳເດ້ເນາະ ມັນຊິໄດ້ຫຼາຍເຂົ້າຫວານແນ່. ໂອ້ຍ ເຂົ້າແບບນີ້ຈະມັນຊິງາມໄປຈັ່ງນີ້ ເພິ່ນບໍ່ຢາກອອກຊະນີ້ນະເຂົ້າ. ເອີ ເຂົ້າງານຊັ້ນ. ເຂົ້າງານຈະມັນບໍ່ອອກຊ່ຳໃດ ບໍ່ຄືເຂົ້າດໍເດ້ ມັນອອກເລີຍເດ້ ເຂົ້າດໍ ບໍ່ຄືເຂົ້າດຳເດ້ ເຂົ້າຫວານ ຂ້ອຍຍອມແລ້ວເຂົ້າຫວານນີ້. ມັນຍັງບໍ່ຢາກເນາະ. ແມ່ນ ປານນີ້ຈັກໜ້ອຍກໍໝົດໜ້າຝົນແລ້ວເນາະ. ເອີ. ເຂົ້າມັນກໍຊິເອົາຫຍັງອີກ ດູດນ້ຳ ມັນບໍ່ມີນ້ຳເລີຍເດ້ ມີແຕ່ມັນຢາກຕາຍແລ້ວ ຫຍ້າເປັນຫຍ້າບໍ່ໂນນຊ່ຳ ແມ່ນບໍ່? ເອີ. ໂອ້ຍ ລົມໜາວເລີຍເດີ ມື້ນີ້ຮູ້ສຶກວ່າອາກາດໜາວໆແລ້ວ ອາກາດປ່ຽນແລ້ວນີ້ເນາະ. ເອີ. ໂອ້ ຕາຍ. ອີນ້ອຍກໍບໍ່ສະບາຍອີກເນາະ. ບໍ່ ເປັນຫວັດເນາະ. ເອີ. ລູກນີ້ ຜູ້ຫຼັງເຮືອນ ເຂົາບໍ່ສະບາຍ ເພາະວ່າແຕ່ເດັກນ້ອຍຜູ້ໃຫຍ່ກໍຄືກັນໝົດ. ໂດຍ ໂດຍ ໂດຍ. ອ້າວ ຫົວລົມອອກແລ້ວຄົນກໍຊິເປັນຫວັດໄດ໋. ອ້າວ ຄືສຽງຟ້າຮ້ອງ. ສຽງຟ້າ ເຮົາຟ້າ ມື້ແລງວານນີ້ບໍ່ສຽງຟ້າ ເອົາມັນມາຕົກເທົ່ານັ້ນ 3 ເມັດ. ສຽງຟ້າຮ້ອງເນາະ. ຟ້າຮ້ອງຫຶມໆ ບັດນີ້. ຟ້າຮ້ອງມັນສັ່ງຫຼາຍແລ້ວ ມັນຈະສັ່ງ. ບາງຫັ້ນມັນບໍ່ໄດ້ມີຜະດັງຜະເດັງໄດ້ ມັນຕົກບຸກບຸກ. ບໍ່ຈັກແນວຊິເວົ້ານຳປ້ານ້ອຍບັດນີ້ ຢູ່ຜູ້ດຽວ. ໂອ້ຍ ເຂົ້າກະເລິກໜຶ່ງເອງ ເຖົ້າແລ້ວເນາະ ງ່ອມໄປແລ້ວເນາະ. ເອີ. ເຮັດແນວໃດ ເຮັດໄປຕາມເປັນຕາມເກີດ. ນ້ຳກະເຂົາຕັກໃຫ້ກິນ ໃຫ້ເອົາຂຶ້ນໃຫ້ຫວາ. ເອີ. ລູກຫຼານເນາະ ໃຄໃນລູກຫຼານເພິ່ນຕັກນ້ຳແດ່ ລູກຂອງນ້ອງສາວເພິ່ນຕັກນ້ຳມາໃຫ້ ໄວ້ໜຶ້ງເຂົ້າໝ້າເຂົ້າເນາະ. ເອີ. ຈະມາໜຶ້ງຈັກຖ້ວຍເຂົ້າ ຖ້ວຍໜຶ່ງບໍ່? ເອີ ຖ້ວຍໜຶ່ງ. ຄືວ່າລະກິນເຂົ້າບໍ່ຫຼາຍເນາະ. ເອີ ເຖົ້າແລ້ວມັນກິນເຂົ້າໄດ້. ກິນມື້ໜຶ່ງໝົດບໍ່ ຊ່າງກຳປັ່ນ? ບໍ່ໝົດດອກເນາະ. ບໍ່ໝົດດອກ. ສ່ຳໄຂ່ເປັດເດີ. ເອີ. ເຈັບໆ ແລ້ວກໍໄປແລ້ວຄົນເນາະ ຢູ່ແລ້ວເນາະ. ເຈັບໆ ຊ່ອງອັນນັ້ນແລ້ວຢາ. ຄ່ຳສອງຄ່ຳແລ້ວຢຸດແລ້ວເດີ. ເອີ ຢຸດ. ຄືເຮົາເດັກນ້ອຍນີ້ກິນເຂົ້າຫຼາຍເນາະ. ເຮົາເດັກນ້ອຍນີ້ເຂົ້າກິນຫຼາຍເລີຍ. ຜູ້ເຖົ້າມັນຈະກິນຫຼາຍຢູ່ນະ. ໂດຍ ຟັງເວົ້ານີ້ລືມແລ້ວເນາະ ຜົວເກົ່າ. ເອີ ລືມແລ້ວ. ລືມຄັກແລ້ວ ຫຼືວ່າຄິດພໍ້ແດ່ບໍ່ຈັກໜ້ອຍ? ມີບໍ່ບັງຄິດຮອດເພິ່ນ? ບໍ່ໄດ້ບັງແຫຼະ. ຮະ? ບໍ່ໄດ້ບັງຄິດຮອດແຫຼະ ໝູ່ບໍ່ເຫັນຄິດຮອດໂຕ. ເອົ້າ ເຮັດໃດຈຶ່ງຮູ້ ເຂົາວ່າເຂົາບໍ່ຄິດຮອດ ຈັກເຂົາຄິດຄືກັນກໍບໍ່ຈັກ. ເຂົາຄິດເຂົາກໍມາແຫຼະ. ອ້າວ ເຂົາມີເມຍແລ້ວ ເຂົາບໍ່ຫັນມາແຫຼະ. ເຂົາບໍ່ຄິດດອກ ເຂົາມີເມຍແລ້ວ. ມື້ໃດບາງທີເຂົາຜິດກັນກັບເມຍ ເຂົາກໍກັບໄປຫາເຈົ້າແລ້ວກໍຢູ່ແຫຼະ. ບາງທີເຂົາຜິດກັນກັບເມຍເດ້. ເຂົາບໍ່ກັບດອກ ເຮັດໃດເຂົາບໍ່ກັບແລ້ວ. ອ້າວ ບໍ່ແນ່ໃດ໋ ຄົນເຮົາອະນາຄົດຂ້າງໜ້າເນາະ. ເມຍເພິ່ນບໍ່ໜຸ່ມ ໂອ້ ບໍ່ເຖົ້າ. ໜຸ່ມກໍບາງເທື່ອມັນບໍ່ຖືກກັນ ມັນຜິດກັນ ຫ້ອຍ ກັບມາຫາເມຍເຖົ້າຂ້ອຍດີກວ່າເດ້ວ່າ ບໍ່ເຄີຍຜິດ ບໍ່ເຄີຍຕີ ວ່າໄດ໋. ເອີ ບໍ່ ເອີ ເອົາກັນແຕ່ບໍ່ຄ່ອຍເລັວ. ຮະ? ໄປທາງໃດ? ຜິດກັນກໍຜິດແຕ່ປາກລະຫວາ. ເຄີຍຖຽງກັນຢູ່ບໍ່? ຖຽງກໍຄວາມໜຶ່ງສອງຄວາມແລ້ວກໍແລ້ວ. ຊິດ່າໄປເພິ່ນບໍ່ໄດ້ ແຕ່ຮ້ອງຊື່ກັນຍັງບໍ່ໄດ້ຮ້ອງ. ບໍ່ເຄີຍຮ້ອງບໍ່? ບໍ່. ເຈົ້າ ລາວຮ້ອງເຈົ້າແມ່ນ້ອຍ. ເຈົ້າຮ້ອງລາວປອກເຕັມ. ພໍ່ເພິ່ນປອກເຕັມ ແມ່ເພິ່ນແມ່ນ້ອຍເດີ. ເອີ. ຊື້ຂະໜົມມາຝາກປ້ານ້ອຍເນາະ ປ້ານ້ອຍເນາະ. ຊື້ຂະໜົມນີ້ເດີ ຂະໜົມມາຝາກເພິ່ນ. ສະບາຍດີ ສະບາຍດີ. ສະບາຍດີ. ໃຫ້ຢູ່ດີມີແຮງເດີປ້ານ້ອຍເດີ. ເຮັດແນວໃດ ຢູ່ໄປເນາະ. ເຮັດແນວໃດ ເຖົ້າແລ້ວ ບໍ່ມີລູກມີຫຼານກໍສູ້ໄປເນາະ. ເຮືອນກໍນ້ອຍໆ ກໍຢູ່ໄປ ໄຄແຕ່ມຸງສັງກະສີກໍພໍຢູ່ຢູ່. ເອົາ ຢູ່ໄປແບບຊີ້ແຫຼະ ເຮັດແນວໃດ ດວງເຮົາເກີດນຳວາສະໜາ ດວງເຮົາເນາະ ດວງຊະຕາເນາະ. ດວງຊະຕາ ເຮົາເກີດມາໄດ້ຊ່ຳນີ້ກໍຊ່ຳນີ້ເນາະ. ໄດ້ຊ່ຳນີ້ ໄດ້ຊ່ຳນີ້ແລ້ວ ເຮືອນຊ່ຳນີ້ກໍ ເຮືອນໃຫຍ່ນະ ບໍ່ມີຄົນຢູ່ແມ່ນບໍ່ເຮືອນນະ? ບໍ່. ເຈົ້າບໍ່ຂຶ້ນຢູ່ພຸ້ນແຫຼະ? ບຸຍ ສູງໆບໍ່? ເຮືອນ ລົງຍາກໄປ ເຮືອນລູກສາວໄດ້ເຮັດແຕ່ກີ້ເນາະ. ເພິ່ນເຮັດເຮືອນກໍບໍ່ໄດ້ ເພິ່ນຂຶ້ນເຮືອນແລ້ວບໍ່ຕອນເພິ່ນເສຍຫະ? ຂຶ້ນເຮືອນໃໝ່ແລ້ວບໍ່? ຍັງ ຍັງບໍ່ໄດ້ຂຶ້ນຈ້ະເນາະ. ເຮັດເຮືອນແລ້ວກໍຍັງບໍ່ທັນແລ້ວຈ້ຳ ເຮືອນແລ້ວແລ້ວເນາະ ຫາກໄປກ່ອນເນາະ. ເຮັດເຮືອນແລ້ວກໍລູກໄປກ່ອນ ປະເຮືອນ ປະໄວ້ໃຫ້ແມ່ ແມ່ກໍບໍ່ໄດ້ຢູ່ເນາະ ເຖົ້າແລ້ວກໍຢູ່ເຮືອນນ້ອຍນີ້ເນາະ. ແມ່ກໍບໍ່ໄດ້ຢູ່. ໂອ້ຍ ລູກໄປພ້ອມກັນ ຢູ່ເຮືອນນ້ອຍ. ລູກກໍໄປຫາເງິນຢູ່ກຸງເທບເນາະ ຫາເງິນເຮັດເຮືອນຈົນແລ້ວເນາະ. ເຮັດເຮືອນຈົນແລ້ວແມ່ ບໍ່ໄດ້ຢູ່ຊ້ຳບາດເດີ. ບໍ່ໄດ້ຢູ່ ໄປກ່ອນແມ່ຈ້າ. ໂອ້ຍ ນ້ອງກໍໄປນຳກັນພຸ້ນ ຄົນແຮ່ງອຶດແຮ່ງຍາກເນາະ. ໂອ້ຍ ເວົ້າແລ້ວເປັນຕາສົງສານພີ່ນ້ອງ. ແລ້ວແຕ່ເຮົາເກີດໄດ້ຊ່ຳນັ້ນເນາະປ້ານ້ອຍ. ເກີດໄດ້ຊ່ຳນັ້ນ ແບບວ່າເຮົາເກີດໄດ້ຊ່ຳນັ້ນ ເຮົາກໍໄປກ່ອນ ຮອດມື້ເຮົາກໍໄປນຳຫຼັງ. ຮອດມື້ໃຜ ມື້ມັນເນາະ. ໃຜມື້ມັນເລີຍເນາະ.